ເຮັດນີ້ ໄມ້ ໄມ້ຫຍັງເຂົາເຮັດ ໄມ້ເຫ້ຍບໍ່ ຫຼືໄມ້ເຫ້ຍເນາະ? ໄມ້ໄຜ່ ໄມ້ ມອງສອງບໍ່ ຫຼືມອງໜຶ່ງ? ນີ້ທຸກຄົນ ມອງນິ້ວໜຶ່ງ ສອງນິ້ວເນາະ ເຂົ້າມັນ ຫາປູຫາປາໄດ້ຫຼາຍບໍ່ ໃສ່ແຕ່ລະເທື່ອ? ບໍ່ ໄດ້ບໍ່ຖ້ວຍໜຶ່ງ? ບໍ່ໄດ້ ບໍ່ໄດ້ເນາະ. ຫຼານນ້ອຍໃນຊົນນະບົດເພິ່ນມາຕັກນ້ຳກິນ ດາງວຍບໍ່ໝໍ? ສະບາຍດີ ສະບາຍດີທຸກຄົນເນາະ ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວ. ມື້ນີ້ເດີນທາງເຂົ້າສູ່ໝູ່ບ້ານໃນຊົນນະບົດລາວ ທ່ານຜູ້ຊົມ ເຂດເມືອງເຊໂປນ ແຂວງສະຫວັນນະເຂດເນາະ ມາໝູ່ບ້ານທີ່ບໍ່ມີໄຟຟ້າ. ເຮົາເດີນທາງເຂົ້າມາປະມານບ່າຍ 2 ໝູ່ບ້ານແຫ່ງນີ້ເຮົາເຄີຍເຂົ້າມາແລ້ວຄັ້ງໜຶ່ງເນາະ ກັບທີມງານເຮົານີ້ແຫຼະເດີນທາງເຂົ້າມາ ແຕ່ວ່າເຮົາເຂົ້າມາຊ່ວງນັ້ນມັນໜ້າຈະເປັນຊ່ວງເດືອນ 5 ບໍ່ ແຕ່ໜ້າແລ້ງ ຕອນນີ້ເຂົ້າສູ່ໜ້າຝົນ ເອີຍ ໜ້າປາຍຝົນຕົ້ນໜາວແລ້ວ. ເຮົາເຂົ້າມາໃນໝູ່ບ້ານນີ້ງຽບສະຫງົບຄັກປານຫຍັງ ງຽບ ແລ້ວກະດິນບ້ານເພິ່ນກະງາມ ບໍ່ມີໄຟຟ້າເດ້ທຸກຄົນ ບໍ່ມີຂະຫຍະເນາະ ເນາະ ຂະຫຍະກໍບໍ່ເຫັນໝູ່ບ້ານນີ້ ສະອາດໝູ່ບ້ານນີ້ ໝູ່ບ້ານນີ້ນີ້ມັກປູກກາແຟ ເນາະ ມັກກາແຟອ້ອມໝົດໝູ່ບ້ານເພິ່ນເລີຍ ກາແຟນີ້ອ້ອມໝົດໝູ່ບ້ານເລີຍເນາະ ໝູ່ບ້ານຊົນເຜົ່າຕີ ເຂດເມືອງເຊໂປນ ແຂວງສະຫວັນນະເຂດເນາະ ພາທ່ານຜູ້ຊົມມາຊົມວິຖີຊີວິດໝູ່ບ້ານນ້ອຍໆແຫ່ງນີ້ເນາະ ວ່າເພິ່ນມີກິດຈະກຳເຮັດຫຍັງຍາມນີ້ເນາະ ແຕ່ສ່ວນຫຼາຍນີ້ຍັງບໍ່ທັນມາແຕ່ໄຮ່ ຊ່ວງນີ້ແມ່ນຊ່ວງເກັບກ່ຽວເຂົ້າໄຮ່ ຫຼືວ່າຮູດເຂົ້າໄຮ່ເນາະ. ໂອເຄນະທ່ານຜູ້ຊົມເນາະ ເຂົ້າໄປຕິດຕາມຊົມກັນເລີຍ. ບັນຍາກາດໝູ່ບ້ານເພິ່ນເນາະ ກາງໝູ່ບ້ານເລີຍ ເຮົາຢືນຢູ່ຕົງນີ້ ຢາກສີມືດໆໜ້ອຍໜຶ່ງ ເພາະວ່າບໍ່ມີແດດເລີຍ ອາກາດບໍ່ມີແດດເລີຍມື້ນີ້ເນາະ ເຮັດໃຫ້ເຮົາ ບັນຍາກາດນີ້ ເຮັດໃຫ້ອັນສີໃນນີ້ໜ້າຈະບໍ່ງາມປານໃດເນາະ ມືດຝົນ ພາຍຸກໍເຂົ້າມາແດ່ເນາະ. ອັນນີ້ມັນເຮືອນຊານບ້ານຊ່ອງເພິ່ນເດີ ດຽວບ່າວຈອຍພາເລາະເຮືອນຊານບ້ານຊ່ອງເພິ່ນກ່ອນ. ພາເລາະພາຊົມພາທ່ຽວເລັກໆນ້ອຍໆກ່ອນ ແລ້ວຈັ່ງເຂົ້າໄປເບິ່ງກິດຈະກຳເພິ່ນ ໜ້າຈະຕອນແລງໆພຸ້ນລະ ກິດຈະກຳເພິ່ນພີ່ນ້ອງເອີຍ ຊ່ວງທີ່ເພິ່ນເກັບກ່ຽວເຂົ້າໄຮ່ມາ ອອງເຂົ້າໄຮ່ມາເນາະ ປະມານ 10 ປາຍກວ່າຫຼັງຄາເຮືອນ. ນີ້ບັນຍາກາດໃນກາງໝູ່ບ້ານເລີຍເດ້ພີ່ນ້ອງເນາະ. ພີ່ນ້ອງເພິ່ນກໍເປັນເຜົ່າຕີ ຊົນເຜົ່າຕີ ຊົນເຜົ່າບຣູ ຊົນເຜົ່າຕີ ເຂດເມືອງເຊໂປນເນາະ. ແຖວນີ້ໜ້າຈະເປັນບ່ອນຕຳເຂົ້າ. ແຖວນີ້ມັນປ່າໝາກກາເຟໝົດ ຕົ້ນໝາກກາເຟນີ້ເນາະ ກາເຟໃບມີດບໍເພິ່ນວ່າ ຈັກກາເຟຫຍັງ. ເຮືອນພີ່ນ້ອງເພິ່ນ ຜູ້ປຸກຢູ່ແຈນັ້ນແຈນີ້. ແຖວນີ້ແມ່ນໝົດລະ. ເລີ່ມເຮັດສວນປູກຜັກແລ້ວທ່ານຜູ້ຊົມເນາະ. ອັນນີ້ກໍປຸກສ້າງເຮືອນໃໝ່ ທາງພໍ່ໃຫຍ່ເພິ່ນຈັກສານເອງເລີຍ ເປັນງານຈັກສານເອງຂອງລາວເລີຍນະ ຫຍິບເອງ ເຮັດເອງ ໄປຕັດໄມ້ມາເອງ. ໄມ້ຫຍັງເພິ່ນນິຍົມເຮັດພໍ່ ເຮັດນີ້? ໄມ້ ໄມ້ຫຍັງເຂົາເຮັດ ໄມ້ເຫ້ຍບໍ່ ຫຼືໄມ້ເຫ້ຍເນາະ? ໄມ້ໄຜ່ໄມ້ເຫ້ຍ ມາສານເອງ ເອົາລຳແກ່ໆເດ້ມາເນາະ. ບໍ່ໄດ້ແຊ່ນ້ຳບໍ່? ບໍ່ໃສ່. ມອດບໍ່ກັດບໍ່? ຖືກ ລະດູໜາວນີ້ບໍ່ກັດ. ອັນໃດເກາະ? ຖືກລະດູໜາວນະບໍ່ກັດ. ອໍ ຖືກລະດູໜາວ. ອ້າວ ບັດຍາມຮ້ອນເດ້ ມັນກໍກັດເດ້ ມັນກໍມາກັດ. ຈັກສານເອງ. ອັນນີ້ເຮັດເຮືອນ ເຮັດເຮືອນນອນບໍ່? ຫຼືວ່າເຮັດເຮືອນຄົວ? ເຮືອນນອນ. ອໍ ຍັງຫຼາຍຢູ່ດອກໄມ້ນີ້ເນາະ. ສາມສີ່ເອົາເນາະ. ເປັນຈັກສານພີ່ນ້ອງ. ໄດ້ຍິນສຽງນ້ຳຕົກບໍ່ທຸກຄົນເນາະ? ບໍ່ຮູ້ວ່າຊິເຂົ້າກ້ອງເຮົາຫຼືບໍ່ ສຽງນ້ຳຕົກນະ. ບົມ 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 ນີ້ ສຽງນ້ຳຕົກແຮງຂະໜາດ ມີນ້ຳເດ້. ໂອ້ ນີ້ເພິ່ນກຳລັງໃຈ້ມອງຢູ່ ບັນຊວນ ບັນຊວນ. ເອົ້າ ມອງກໍຂາດແລ້ວ. ຂາດ ເອີ ບໍ່ໄດ້ຫຍິບບໍ່ນີ້? ຫຍິບໃໝ່ດອກ ໂຕກໍໃສ່ ໃສ່ຢູ່ໃສ? ໃສ່ນ້ຳນັ້ນແຫຼະ. ນ້ຳເຊນີ້ບໍ່? ໂດຍ. ປານ້ອຍປາໃຫຍ່ຖືກນີ້? ປານ້ອຍ. ປານ້ອຍເນາະ. ນີ້ມອງ ເອີ້ນມອງຫຍັງນີ້? ມອງສອງບໍ່ ຫຼືມອງໜຶ່ງ? ນີ້ທຸກຄົນ ມອງນິ້ວໜຶ່ງ ສອງນິ້ວເນາະ. ເຂົ້າມັນ ຫາປູຫາປາໄດ້ຫຼາຍບໍ່? ໃສ່ແຕ່ລະເທື່ອ. ບໍ່. ໄດ້ບໍ່ຖ້ວຍໜຶ່ງ? ບໍ່ໄດ້. ບໍ່ໄດ້ເນາະ. ເຈົ້າເຂົ້າໂຮງຮຽນບໍ່ເຈົ້າກະ? ບໍ່. ບໍ່ເຂົ້າເລີຍ. ໄປໃສໝົດຄົນໃນບ້ານນີ້? ໄປໝົດແລ້ວ. ໂອ້ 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 ໂດຍ ຂອບໃຈ ຂອບໃຈ. ໂອ້ ທ່ານຜູ້ຊົມ ບ່າວຈ້ອຍເຫັນເຂົາເຈົ້າໄປຕັກນ້ຳທາງພຸ້ນແຫຼະ ນຳໄປກ່ອນ. ທີມງານເຮົາບໍ່ຮູ້ວ່າເຫັນຫຼືບໍ່ເນາະ ບໍ່ໄດ້ສົ່ງສິກກັນເລີຍ. ເຫັນເຂົາເຈົ້າໄປຕັກນ້ຳ ນຳໄປກ່ອນ. ໂອ້ ຫຼານນ້ອຍເພິ່ນໄປຫາບນ້ຳ ສຸກີ້ນີ້ເພິ່ນແລ່ນປະບ່າວຈ້ອຍ. ໄປຕັກນ້ຳບໍ່ລະ? ຢ່າເດາະ ເດາະງວຍມາເດາະ ອີປະແຫຼະ. ຫຼານນ້ອຍເພິ່ນກຳລັງຊິໄປຫາບນ້ຳກິນ. ໂອ້ນ ອາຍະເພິ່ນມາແລ້ວ. ໂອ້ ເອົາມອງໃໝ່ເດ້ນີ້ເນາະ. ນຳຫຼານນ້ອຍເພິ່ນໄປຕັກນ້ຳກິນກ່ອນທຸກຄົນ. ໂອ້ ຕຸ ອອກໄປພູພຸ້ນ. ເອົາບ່ອນໃໝ່ອີກແລ້ວນີ້ເນາະ. ໄປ ຄືຊິໄກຂະໜາດ. ເຢິງບໍ່ເໝາະ? ເຢິງຕະບຶນອິດເອົານະ. ຄືຊິໄກຂະໜາດ. ບ່ອນໃໝ່ ມີຫຼາຍບ່ອນເດ້ ບ່ອນແຫຼ່ງເພິ່ນຕັກນ້ຳກິນ. ໂອ້ ເປັນຮ້ອຍ ຫຼັກຮ້ອຍແມັດພຸ້ນແຫຼະ ຈັກ ຍ່າງອອກມາໄກເຕີບ. ເຮົາຈະນຳນາງນ້ອຍເພິ່ນບໍ່ທັນ ຍ່າງໄວເນາະ ນ້ອຍໆນີ້ກະ ນາພໍ່ເຖົ້າເພິ່ນບໍ່? ພໍ່ເຖົ້າເພິ່ນ ສະບາຍດີເດີພໍ່ເຖົ້າເດີ. ອໍ ສະບາຍ. ເຈົ້າ ເຈົ້າ ນຳຫຼານນ້ອຍໄປຕັກນ້ຳກິນ. ເອີ ໄປ ໄປ ໂດຍ ໂດຍ ໂດຍ. ໂອ້ ນາລາວເດ້ນີ້ເນາະ. ໂອ້ ຍັງບໍ່ຮອດຢູ່ເນາະ ໄກອີ່ຫຼີສະ. ໂອ້ ເສັ້ນທາງບ່ອນຫຼານນ້ອຍເພິ່ນໄປເອົານ້ຳກິນ ຍ່າງອອກມາທ້າຍໝູ່ບ້ານເນາະ ໄກຈາກໝູ່ບ້ານ. ຫຼາຍຮ້ອຍກິໂລແລ້ວນີ້ເນາະ ສ່ວນໝູ່ບ້ານ. ອ້າວ ຮອດແລ້ວບໍ່ ໝ່ອງຕັກນ້ຳກິນ? ໂອ້ ບ່ອນນີ້ບໍ່ ບ່ອນເອົານ້ຳກິນບໍ່? ໂອ້ ເນາະ ອອກມາແຕ່ໃສເດ້ນ້ຳນີ້? ຕະແຫຼະບໍ່ເດາະແມ່ນບໍ່? ບໍ່ເກາະບໍ່? ໂອ້ ໝ່ອງເພິ່ນຫານ້ຳກິນເດ້ເນາະ. ເອົານີ້ໄປຊະ. ເມື່ອອາລາວນະ. ໝ່ອງເພິ່ນເອົານ້ຳກິນຢູ່ນີ້ ແຕ່ນ້ຳຕິດຕົວ. ຜູ້ນີ້ມາແຕ່ຊ້ອນ ພໍ່ຕວກບໍ່? ເອີ ບືນເສຍ. ທຳເອິນກັນ. ປ້າຈ້ອຍຖາມເພິ່ນ ເອົາມາແຕ່ຊ້ອນບໍ່ ວ່າໄດ້ປາບໍ່ລະ? ບໍ່ໄດ້ລາວວ່າ. ຜູ້ນີ້ຊິລ້າງມືບໍ່? ບ່ອນເອົາໜ້າຈະມາແຕ່ທາງພຸ້ນພຸ້ນແຫຼະທ່ານຜູ້ຊົມເນາະ. ບໍ່ມີອັນນັ້ນ ບໍ່ເຫັນໝ່ອງມັນໄຫຼເລີຍ ຖືວ່າມີແຕ່ທໍ່ອອກມາ. ເອົານ້ຳກິນ ຖືວ່າທ້າຍໝູ່ບ້ານເລີຍ ໜ້າຈະ 500 ແມັດ ບໍ່ໄປໃສແຫຼະ ຈາກລັກສະນະການຍ່າງອອກມານີ້. ຫຼານນ້ອຍຊົນເຜົ່າເນາະ ຊົນເຜົ່າຕຣີ. ຜູ້ນີ້ອີກມາຫາຍໃຫ້. ຫຼານນ້ອຍໃນຊົນນະບົດເພິ່ນມາຕັກນ້ຳກິນ. ດາງວຍບໍ່ໝໍ? ແບບນ້ຳໄຫຼອອກມາແຕ່ໃສບຸ ເຮົາກໍບໍ່ຈັກ ແຕ່ວ່າເພິ່ນຕໍ່ທໍ່ມາ. ຍັງປືນກິນແຕ່ອີດນຳບໍ່? ບໍ່ເນຍຄື. ໂອ້ ເພິ່ນວ່າແຕ່ກ່ອນຢູ່ນານັ້ນໄກລາວວ່າ ບໍ່ເອົາລາວວ່າ ມາເອົາຢູ່ນີ້ໄກກວ່າ. ແຕ່ມັນແບບວ່າຢູ່ຫັ້ນມັນປີນເຂົາລົງໄປເດ້ ປີນພູລົງໄປເນາະ. ຕັກນ້ຳກິນເນາະ. ນີ້ຍັງທັນໄດ້ຮອດໜ້າແລ້ງເດ້ ຖ້າໜ້າແລ້ງ ຊາວບ້ານໃນຊົນນະບົດນີ້ເນາະ ເຂດພູເຂົານີ້ຈະລຳບາກເລື່ອງອາຫານ ເລື່ອງນ້ຳກິນ ຂາດແຄນນ້ຳກິນ. ນີ້ກໍນ້ຳໄຫຼນ້ອຍໆ ໜ້າຈະເປັນຂຸດບໍ່ ຫຼືຂຸດຫຍັງຢູ່ໃສນີ້ລະ. ໂອ້ ສີ່ຕຸກຜູ້ໃດລະເອົາມາເດ້ ຖືວ່າຖືຫາບໜັກເດ້ເນາະ. ຖືວ່າໜັກແລ້ວ. ເຕັມແລ້ວບາດນີ້. ບ່ອນທີ່ນ້ຳໄຫຼມາແຕ່ພຸ້ນແຫຼະພີ່ນ້ອງເອີຍ ຈັກໄຫຼມາແຕ່ທາງໃດເຮົາກໍບໍ່ຮູ້. 20 ລິດເນາະ ຂ້າງລະ 10 ຕຸກລະ 5 ລິດ. ລຸກບາດນີ້ ໄປສູ່ລາວເອີຍ. ຫາບຍາວເລີຍ ພຸ້ນລະ ເສັ້ນປະມານ 200 ແມັດ. ຜ່ານທົ່ງນາເຂົາເຈົ້າ. ພຸ້ນແຫຼະ ເຫັນແຕ່ເຮືອນລະ. ທີມງານເຮົາຊ່ວຍນ້ອງກ່ອນ. ເຮົາຄິດວ່າມັນເບົາ. ເຮັດໃດ? ອໍ ນ້ອງ ມາຫຼາຍອີ່ຫຼີ. ນ້ອງໂຕນ້ອຍໆເນາະ. ໜ້າໄປດຶງເຊີຍເລີຍ ຕັ້ງແນ່ໄດ໋. 20 ໂລພຸ້ນເນາະ. 20 ໂລ ປະມານນ້ອງນ້ອຍໄດ້ແລ້ວປະມານ 10 ປີເນາະ. ໄດ້ຢູ່ ແຕ່ລາວນ້ອຍ ຄົນຊົນເຜົ່າ. ປ້າ ເພິ່ນຍ່າງນີ້ໄດ້ແລ້ວ 30-40 ແມັດເນາະ. 10 ແມັດໄປໄດ້ເປັນ 100 200 ແມັດ ເນາະ. ຈະກະເບິ່ງກ່ອນ. 300 ແມັດບໍ່ ພໍ່ເຖົ້າເນາະ. ນະ ກໍອ່ານວ່າ 200 ແມັດ ນີ້ລາວວ່າ 300 ແມັດ. 300 ພໍ່ເຖົ້າວ່າ ຄົນໃນບ້ານ. ໄປ ເຮັດດີເດ້ ຄືອ່ອນ ຊັອດນະ ຊັອດນະ. ຄືອ່ອນດີແທ້ແອວນະ. ດຽວບໍ່ອ່ອນນະ. ມັນຕ້ອງແບບນີ້ລະ. ໂອ້ ຫາບໃສ່ນ້ອງເພິ່ນ. 20 ໂລ ມາຫາບມາໄດ້ຈັ່ງໃດວະ? ມີຄວາມຈຳເປັນຫັ້ນແຫຼະ ບໍ່ເຈີ. ສູງຂະໜາດເນາະ. ຄືເພິ່ນວ່າແລ້ວເນາະ ເອົານ້ອງຢູ່ເຮືອນກໍຕ້ອງໄດ້ຮັບວຽກ ເຮັດທຸກຢ່າງ. ໂອ້ ເກັ່ງເດ້ ບໍ່ຈ່ອຍກໍຈົນຮອດເຮືອນເພິ່ນ. ຈັກຢູ່ໃສເຮືອນເພິ່ນ ລະດົງມາ. ຫາບຕັ້ງແຕ່ບ່ອນໃຕ້ຄັນຜາຍເນາະ ມາຮອດພີ້ ເກັ່ງໆໆ. 20 ໂລ 20 ລິດ. ໄກບໍ່ເຮືອນເພິ່ນນະ? ເຖິງເຢິງບໍ່? ແນວໃດ ໄກບໍ່ເຢິງນະ? ເອີ ໂອ້ຍ ເອົາຍ່າງມາໄວ້ ບໍ່ຈ່ອຍ ແລ່ນໆໆ. ເອົາໃຫ້ລາວຫາບເອງເນາະ ບັດນີ້ເນາະ. ອ່ະ ໃຫ້ນ້ອງນ້ອຍບັດນີ້ ເຊຍນີ້ບໍ່? ເອົາ ເຈົ້າຫາບບຶ້ມເລີຍ. ເອົາ ຍົກໃສ່ບ່າໃຫ້ນ້ອງ ຍົກໃສ່ ບ່າ ໄດ້ຂະໜາດບໍ່? ເດ ໂອ້ ຫັ້ນນະ ພຸ້ນ ໂອ້ຍ ເຂົາໄປຕື່ນມາຊິໄດ້ງາມເນາະ. ບໍ່ຈ່ອຍລອງຫາບເບິ່ງແລ້ວໜັກ ໜັກສຸດ ສົມ ໂອ້ ຮອດເຮືອນແລ້ວ. ເຮັດໄດ້ບໍ່ນີ້? ໂອ້ ຍື່ນໃຫ້ແຊມບໍ່ກີ້? ຍື່ນໃຫ້ນ້ອງ. ເພິ່ນບໍ່ໄດ້ຂຶ້ນທາງຄັນໄດເດ້ ລາວຮູ້ວ່າບໍ່ໄຫວ ລາວກໍຍື່ນໃຫ້ໄປນີ້ ເອົາ. ດູແລນ້ອງສາມຄົນເດີເພິ່ນ. ໝາກເຜັດເພິ່ນເອົາມາແຕ່ໄຮ່ເດ້ນີ້ພີ່ນ້ອງ ໝາກເຜັດໄຮ່. ເອີ ປູກຢູ່ໄຮ່ເນາະ. ໂອ້ ຫຼາຍອີ່ຫຼີ ເອົາໄປຂາຍບໍ່? ໄປເຈະບໍ່? ບໍ່ ເຮົາກິນ. ໂອ້ ກິນເອງ. ເອີ ປາດ ໄຮ່ກວ້າງຂະໜາດໃດນີ້ ປູກໄດ້ສ່ຳນີ້. ເພິ່ນປູກສັບກັນກັບເຂົ້າໄຮ່. ແລ້ວຮອດຍາມເກັບກ່ຽວແລ້ວກໍເກັບມາ ຊອດເມືອມໜຶ່ງບໍ່? ໂຍ ຖາມເພິ່ນຮູດເຂົ້າໄຮ່ ຈຸ້ຍ ເພິ່ນນັ້ນເກັບກ່ຽວເຂົ້າໄຮ່ ເພິ່ນກໍເກັບໝາກເຜັດເຂົ້າໄຮ່ ຊ່ວງນີ້. ພໍດີພາຍຸເຂົ້າກໍຢຸດກ່ອນມື້ນີ້ເນາະ. ເມຍເນາະ ບໍ່ໄດ້ໄປຊອດເນາະ. ເມຍ ນີ້ເຮືອນລາວແຫຼະ ນີ້ໃນເຮືອນເພິ່ນນີ້ຂາຍເຄື່ອງຂາຍຂອງພ້ອມພີ່ນ້ອງ. ຊຸບເປີມາເກັດນ້ອຍໆເນາະ ປະຈຳໝູ່ບ້ານ ມີແປງສີຟັນ ມີເຫຼົ້າ ມີນ້ຳມັນກຸກ ມີມາມ່າ ມີຢາສູບ ລະບ່ອນເພິ່ນຂາຍເຄື່ອງຂາຍຂອງ. ຢາກໍສູບເອງ ຂາຍນະ ສູບເອງເນາະຢາເນາະ. ເອີ ທັງຂາຍທັງສູບແຫຼະ. ໝົດເລີຍ. ທຶນມັນກໍສູບ ເອີຍ ກຳໄລມັນສູບ ທຶນມັນເອົາໄປຊື້ຂາຍຕໍ່. ເອົາເນາະພີ່ນ້ອງເນາະ ເຮົາພາພີ່ນ້ອງເລາະເບິ່ງເໝິດບ້ານເພິ່ນ ກໍຈະບໍ່ຄ່ອຍເຫັນຄົນຫຼາຍ ເພາະວ່າຊ່ວງນີ້ເພິ່ນໄປເກັບກ່ຽວເຂົ້າໄຮ່ ຢູ່ຕະພູພຸ້ນແຫຼະ ຢູ່ຕະໄຮ່ພຸ້ນແຫຼະ ຍັງບໍ່ທັນໄດ້ມາ. 3 ໂມງນີ້ຍັງບໍ່ມາ ໜ້າຈະ 4-5 ໂມງພຸ້ນແຫຼະ ເພິ່ນຈັ່ງກັບມາແຕ່ໄຮ່ເນາະ. ຖ້າເຮົາລໍຖ້າຮອດພຸ້ນກໍຈະເຫັນພຸ້ນແຫຼະ ເພິ່ນຍ່າງອ້ອມເຂົ້າມາເນາະ ແຕ່ວ່າຈະຄ່ຳເກີນໄປເນາະ. ມື້ນີ້ອາກາດມັນໜາວເກີນແດ່ ອາກາດເຢັນແດ່ ພາຍຸເຂົ້າ ເຮົາກໍຈະບໍ່ໄດ້ຢູ່ຮອດຄ່ຳຮອດມືດເນາະ. ເພາະວ່າເຮົາຈະໄດ້ເດີນທາງອອກຈາກໝູ່ບ້ານເຂົາເຈົ້າ ທ່ານຜູ້ຊົມເນາະ ເພາະວ່າເສັ້ນທາງເຂົ້າມາກໍຍາກແດ່ເນາະ. ຝາກກົດໄລກົດແຊ ຝາກກົດຕິດຕາມເນາະ ບ່າວຈ່ອຍພາທ່ຽວເນາະ ທ່ານຜູ້ຊົມເນາະ. ນີ້ຄືເລື່ອງລາວວິຖີຊີວິດຕາມຊົນນະບົດຂອງ ສປປ ລາວເນາະ. ເຮົາຈະຖ່າຍທຳແຕ່ລະບ່ອນແຕ່ລະທີ່ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ. ພົບກັນໃໝ່ໃນ EP ໜ້າ ທ່ານຜູ້ຊົມ. ສຳລັບ EP ນີ້ ສະບາຍດີ.